ລັດຖະບານຂອງ ສປປ ລາວ ຈະໃຊ້ເງິນຫຼາຍກວ່າ 8,050 ລ້ານໂດລາສະຫະລັດ ໃນການໄປຖົມຄ່າໄຟຟ້າໝົດປີ 2025 ເພື່ອຫຼຸດຜ່ອນພາລະພາກຄົວເຮືອນ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຄ່າໄຟຟ້າ, ເພາະວ່າຊ່ວງຫຼັງໆມານີ້ ຄ່າໄຟຟ້າກໍຈະມີມູນຄ່າທີ່ເພີ່ມຂຶ້ນ, ກໍຄືມີການປັບໂຄງສ້າງຂອງລາຄາໄຟຟ້າ ເຮັດໃຫ້ຄ່າໄຟໃນແຕ່ລະເດືອນມີການເພີ່ມຂຶ້ນຄ່ອນຂ້າງທີ່ຈະຫຼາຍ, ເພາະວ່າໃນປີ 2025-26 ຈະມີການປັບຂຶ້ນແບບລາຍເດືອນ, ແຕ່ຖ້າວ່າ 27 28 29 ຈະມີການປັບຂຶ້ນແບບລາຍປີເນາະ, ເຊິ່ງວ່າເຮັດໃຫ້ເກີດຜົນກະທົບກັບພາກຄົວເຮືອນ ເນື່ອງຈາກວ່າມີຜົນກະທົບມາຈາກຄ່າຄອງຊີບທີ່ມັນສູງຢູ່ແລ້ວ, ເລື່ອງຂອງຄ່າເງິນ, ເລື່ອງຂອງສິນຄ້າທີ່ນຳເຂົ້າຈາກຕ່າງປະເທດ. ສະນັ້ນມັນກະທົບຄ່ອນຂ້າງທີ່ຈະຫຼາຍ. ຖ້າວ່າມີການປັບຂຶ້ນຄ່າໄຟ ຫຼືວ່າຄ່ານ້ຳ ກໍຈະເຮັດໃຫ້ມີຜົນກະທົບກັບການໃຊ້ຊີວິດຂອງຄົນລາວຄ່ອນຂ້າງທີ່ຈະຫຼາຍ. ເຊິ່ງວ່າເນື້ອໃນຂອງຂ່າວເຮົາໄດ້ມາຈາກແຟນເພຈ Lao Experts. ລັດຖະບານແຫ່ງ ສປປ ລາວ ກຳລັງໃຊ້ເງິນກວ່າ 8,050 ລ້ານໂດລາສະຫະລັດ ໃນການຫຼຸດຜ່ອນ ຫຼືວ່າໄປຖົມຄ່າໄຟຟ້າພາກຄົວເຮືອນແຕ່ລະເດືອນ, ກໍຄືຕັ້ງແຕ່ເດືອນກັນຍາຫາເດືອນທັນວາປີ 2025 ສຳລັບຜູ້ຊົມໃຊ້ໄຟຟ້າທີ່ບໍ່ເກີນ 300 ກິໂລວັດໂມງຕໍ່ເດືອນ. ມາດຕະການດັ່ງກ່າວມີຂຶ້ນພາຍຫຼັງທີ່ມີຄວາມເປັນຫ່ວງເພີ່ມຂຶ້ນກ່ຽວກັບຄ່າຄອງຊີບທີ່ສູງ ແລະ ກະມີຈຸດປະສົງເພື່ອທີ່ຢາກຈະຜ່ອນຜັນຄວາມກົດດັນໃຫ້ແກ່ຄອບຄົວທີ່ມີລາຍໄດ້ຕ່ຳ ທີ່ປະສົບກັບຄວາມຫຍຸ້ງຍາກໃນການຮັບມືເລື່ອງຂອງຄ່າໃຊ້ຈ່າຍໃນການຜະລິດ ແລະ ກະພະລັງງານທີ່ເພີ່ມຂຶ້ນ. ກະຊວງອຸດສາຫະກຳ ແລະ ການຄ້າໄດ້ກ່າວວ່າ ການອຸດໜູນໃນໄລຍະສັ້ນນີ້ແມ່ນສ່ວນໜຶ່ງຂອງຄວາມພະຍາຍາມທີ່ກວ້າງຂວາງ ເພື່ອຮັກສາໃຫ້ໄດ້ໄຟຟ້າໃນລາຄາທີ່ບໍ່ແພງ ໃນຂະນະທີ່ປະເທດກຳລັງປະເຊີນກັບໜີ້ສິນທີ່ໜັກໜ່ວງ ແລະ ການສະໜອງທີ່ບໍ່ໝັ້ນຄົງ. ທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວຕໍ່ກອງປະຊຸມສະໄໝສາມັນສະພາແຫ່ງຊາດ ທີ່ກຳລັງດຳເນີນຢູ່ໃນປັດຈຸບັນ. ຄ່າທຳນຽມໃນການສົ່ງກະແສໄຟຟ້າສຳລັບຄົວເຮືອນຈະຫຼຸດລົງຈາກ 1.2 ເຊັນໂດລາສະຫະລັດ ມາເປັນ 0.0 ຂໍອະໄພ 0.5 ເຊັນໂດລາສະຫະລັດຕໍ່ກິໂລວັດໂມງໃນໄລຍະ 4 ເດືອນທ້າຍປີ. ທ່ານໄດ້ກ່າວວ່າ ການຫຼຸດລາຄານີ້ຈະເຮັດໃຫ້ອັດຕາຄ່າໄຟຟ້າຂອງຄົວເຮືອນສຳລັບກຸ່ມຄົນທີ່ຊົມໃຊ້ຕັ້ງແຕ່ 0 ຫາ 300 ກິໂລວັດໂມງ ຫຼຸດລົງເຫຼືອພຽງແຕ່ 2.4 ຫາ 4.9 ເຊັນໂດລາສະຫະລັດຕໍ່ກິໂລວັດໂມງ, ເຊິ່ງຫຼຸດລົງເຖິງ 0.7 ເຊັນໂດລາສະຫະລັດ ຈາກລະດັບລາຄາເກົ່າຄື 3.1 ຫາ 5.6 ເຊັນໂດລາສະຫະລັດ. ທ່ານ ມາໄລທອງ ກ່າວວ່າ ລາຄາໃໝ່ນີ້ແມ່ນຖືກກວ່າອັດຕາຄ່າໄຟຟ້າໃນປະເທດເພື່ອນບ້ານ ແລະ ທ່ານໄດ້ກ່າວຕື່ມວ່າ ການເຄື່ອນໄຫວນີ້ແມ່ນເພື່ອຕອບສະໜອງໂດຍກົງຕໍ່ກັບຂໍ້ສະເໜີຕ່າງໆ ທີ່ສະມາຊິກສະພາແຫ່ງຊາດໄດ້ຍົກຂຶ້ນໃນກອງປະຊຸມສະໄໝສາມັນທີ່ຜ່ານມາ. ໃນຕົ້ນປີນີ້, ກະຊວງພະລັງງານ ແລະ ບໍ່ແຮ່ ໄດ້ຮ່າງແຜນລາຄາໄຟຟ້າປີ 2025 ຫາປີ 2029 ໂດຍມີຈຸດປະສົງເພື່ອໃຫ້ສອດຄ່ອງກັບຄວາມຕ້ອງການທາງດ້ານທຸລະກິດຂອງລັດວິສາຫະກິດໄຟຟ້າລາວ, ໂດຍການກຳນົດອັດຕາຄ່າໄຟຟ້າໃຫ້ເພີ່ມຂຶ້ນເທື່ອລະໜ້ອຍ, ເທື່ອລະກ້າວຕະຫຼອດໄລຍະນີ້. ແຜນດັ່ງກ່າວໄດ້ສ້າງຄວາມເປັນຫ່ວງຢ່າງແຮງຈາກພາກປະຊາຊົນ ແລະ ກະສະມາຊິກສະພາແຫ່ງຊາດ ຜູ້ທີ່ໄດ້ຮຽກຮ້ອງໃຫ້ລັດຖະບານພິຈາລະນາຄືນໃໝ່ກ່ຽວກັບວິທີການດັ່ງກ່າວ ເພື່ອຫຼຸດຜ່ອນພາລະໃຫ້ແກ່ຄອບຄົວ. ທ່ານ ມາໄລທອງ ໄດ້ກ່າວວ່າ ລາວໄດ້ຂະຫຍາຍຕາໜ່າງພະລັງງານຂອງຕົນ ຈາກແຫຼ່ງຜະລິດໄຟຟ້າຂະໜາດນ້ອຍສີ່ແຫ່ງໃນປີ 1975 ມາເປັນ 109 ແຫ່ງໃນປັດຈຸບັນ, ໂດຍກຳລັງຕິດຕັ້ງ 12,235.84 ເມກາວັດ. ການຄອບຄຸມການນຳໃຊ້ໄຟຟ້າຂອງຄົວເຮືອນໄດ້ເພີ່ມຂຶ້ນຈາກ 3 ເປີເຊັນໃນປີ 1995 ເປັນຫຼາຍກວ່າ 96 ເປີເຊັນ. ເຖິງວ່າຈະມີການຂະຫຍາຍຕົວນີ້, ຂະແໜງການດັ່ງກ່າວຍັງປະເຊີນກັບສິ່ງທ້າທາຍສຳຄັນ, ໂດຍລາຄາໄຟຟ້າທີ່ຍັງສູງເມື່ອທຽບກັບລາຍໄດ້ຂອງປະຊາຊົນ, ຄ່າໃຊ້ຈ່າຍໃນການຜະລິດພາຍໃນປະເທດເພີ່ມຂຶ້ນ, ໜີ້ສິນສະສົມທີ່ໜັກໜ່ວງ, ການສະໜອງທີ່ບໍ່ໝັ້ນຄົງໃນບາງພື້ນທີ່ ແລະ ປະລິມານໄຟຟ້າຈຳນວນຫຼວງຫຼາຍທີ່ສົ່ງອອກໄປໃນລາຄາທີ່ຕ່ຳ. ທ່ານ ມາໄລທອງ ໄດ້ກ່າວຕໍ່ສະພາແຫ່ງຊາດວ່າ ເພື່ອແກ້ໄຂບັນຫາທີ່ກ່າວມານັ້ນ, ການຂຶ້ນລາຄາໄຟຟ້າໃນໄລຍະຜ່ານມາ ຈຶ່ງກາຍເປັນທາງອອກທີ່ຫຼີກລ່ຽງບໍ່ໄດ້. ແຕ່ທ່ານກ່າວວ່າ ລັດຖະບານມີແຜນທີ່ຈະສືບຕໍ່ໃນການປັບປ່ຽນລາຄາເທື່ອລະກ້າວ ເພື່ອຫຼີກເວັ້ນຜົນກະທົບທາງສັງຄົມທີ່ຮ້າຍແຮງ. ຕາມການກ່າວຂອງລັດຖະມົນຕີ, ລາຄາໄຟຟ້າໃນລະຫວ່າງປີ 2025 ຫາປີ 2029 ຈະຖືກແຍກອອກເປັນສາມຂະແໜງ ຄື ຂະແໜງກະສິກຳ, ຂະແໜງອຸດສາຫະກຳ ແລະ ກະຄົວເຮືອນ ເພື່ອສະໜັບສະໜູນການຜະລິດ ແລະ ກະສົ່ງເສີມຄວາມເຂັ້ມແຂງຂອງເສດຖະກິດ. ສຳລັບຂະແໜງກະສິກຳ, ການຊົນລະປະທານ ແລະ ການກະສິກຳຄົວເຮືອນທີ່ມີແຮງດັນລະຫວ່າງ 22 ກິໂລໂວນ ຈະຖືກເກັບຄ່າໄຟຟ້າຢູ່ທີ່ 6.09 ເຊັນໂດລາສະຫະລັດຕໍ່ກິໂລວັດໂມງ, ເຊິ່ງເປັນອັດຕາທີ່ຕ່ຳທີ່ສຸດໃນປະເພດທີ່ບໍ່ແມ່ນຄົວເຮືອນທີ່ຢູ່ອາໄສ. ທຸລະກິດກະສິກຳທາງການຄ້າຈະຈ່າຍທີ່ 7.91 ເຊັນໂດລາສະຫະລັດຕໍ່ກິໂລວັດໂມງ ສຳລັບການຜະລິດພືດ ແລະ ລ້ຽງສັດຂະໜາດໃຫຍ່. ຜູ້ຊົມໃຊ້ອຸດສາຫະກຳຈະຖືກຈັດເປັນກຸ່ມຄື ສຳຫຼວດປຸງແຕ່ງແຮ່ທາດ, ເຂດເສດຖະກິດພິເສດ, ການປຸງແຕ່ງທົ່ວໄປ ແລະ ເຂດອຸດສາຫະກຳ, ອຸດສາຫະກຳປຸງແຕ່ງ, ເຊິ່ງເປັນພື້ນຖານຂອງການພັດທະນາເສດຖະກິດສັງຄົມ ຈະຈ່າຍຢູ່ທີ່ 7.94 ເຊັນໂດລາສະຫະລັດຕໍ່ກິໂລວັດໂມງ. ທ່ານ ມາໄລທອງ ໄດ້ກ່າວຕື່ມອີກວ່າ ກະຊວງຍັງຈະເຮັດວຽກຮ່ວມກັບຂະແໜງການອື່ນໆ ເພື່ອສົ່ງເສີມວິສາຫະກິດຂະໜາດນ້ອຍ ແລະ ກາງ ທີ່ດຳເນີນການທົດແທນການນຳເຂົ້າ ແລະ ຊຸກຍູ້ການນຳໃຊ້ລະບົບແສງອາທິດເທິງຫຼັງຄາ, ຊີວະມວນ ແລະ ກະພະລັງງານທາງເລືອກອື່ນໆ. ທ່ານໄດ້ກ່າວຕື່ມອີກວ່າ ກະຊວງຈະປະສານສົມທົບກັບຂະແໜງການເງິນ ແລະ ກະທະນາຄານກະສິກຳ ແລະ ກະອົງການປົກຄອງແຂວງ ເພື່ອອອກແບບນະໂຍບາຍສະໜັບສະໜູນເພີ່ມຕື່ມສຳລັບຫົວໜ່ວຍກະສິກຳ ແລະ ອຸດສາຫະກຳປຸງແຕ່ງເປົ້າໝາຍ. ບັນດາເຂດອຸດສາຫະກຳ ແລະ ກະເຂດເສດຖະກິດພິເສດ ຈະໄດ້ຮັບການຊຸກຍູ້ໃຫ້ຜະລິດພະລັງງານດ້ວຍຕົນເອງເທົ່າທີ່ຈະເປັນໄປໄດ້, ໂດຍມີລັດວິສາຫະກິດໄຟຟ້າລາວ ໃຫ້ການສະໜອງພະລັງງານສຳຮອງໃນເວລາທີ່ການຜະລິດເອງບໍ່ສາມາດທີ່ຈະຕອບສະໜອງໄດ້ຕາມຄວາມຕ້ອງການ. ອັນນີ້ຄືເນື້ອໃນຂອງຂ່າວເນາະ ທີ່ວ່າເກີດຂຶ້ນເນາະ. ອັນນີ້ກໍຄືເລື່ອງຂອງການແບກຮັບພາລະຄ່າໃຊ້ຈ່າຍເລື່ອງຂອງໄຟຟ້າເນາະ ເພື່ອທີ່ຈະໃຫ້ຄົວເຮືອນໄດ້ໃຊ້ໄຟທີ່ມັນຖືກລົງເນາະ, ເພາະວ່າໃນຊ່ວງທີ່ຜ່ານມາຄ່າໄຟນີ້ກະໂດດຂຶ້ນແຮງຫຼາຍ ຈົນເຮັດໃຫ້ຫຼາຍຄອບຄົວຕ້ອງໄດ້ຕື່ນຕົກໃຈ ແລະ ມີການປະທ້ວງແບບຜ່ານສື່ໂຊຊຽວຕ່າງໆ ຄ່ອນຂ້າງທີ່ຈະຫຼາຍ, ມີການສ່ອງແສງເນາະ ເພາະວ່າມັນເພີ່ມຂຶ້ນແບບກ້າວກະໂດດ ເລີຍວ່າເຮັດໃຫ້ຫຼາຍຄົນຕົກໃຈ ແລະ ທີ່ສຳຄັນມັນເພີ່ມຂຶ້ນທຸກເດືອນ ເພາະວ່າເພິ່ນກຳນົດໃນປີ 2025 ຫາປີ 2026 ກໍຄືຈະເພີ່ມຂຶ້ນແບບລາຍເດືອນ ລາຍເດືອນ ລາຍເດືອນ, ແຕ່ວ່າ 27 28 29 ຈະເພີ່ມແບບລາຍປີເນາະ. ສະນັ້ນຈຶ່ງເຮັດໃຫ້ຫຼາຍຄົນຕົກໃຈ ເພາະວ່າໃຊ້ໄຟເທົ່າເກົ່າ ແຕ່ວ່າແຕ່ລະເດືອນຈະມີຄ່າໄຟທີ່ເພີ່ມຂຶ້ນ. ສະນັ້ນຫຼາຍຄົນກໍຍັງບໍ່ເຂົ້າໃຈ ຈຶ່ງເກີດການສ່ອງແສງກັນຂຶ້ນເນາະ, ກໍຄືມີການປັບຂຶ້ນໃໝ່ໃນປັດຈຸບັນ ເຊິ່ງເປັນລາຄາທີ່ສູງຫຼາຍເນາະ, ເຊິ່ງສັງຄົມຮຽກຮ້ອງໃຫ້ມີການປັບຂຶ້ນໃໝ່, ລວມທັງສະມາຊິກສະພາແຫ່ງຊາດກໍມີການຮຽກຮ້ອງໃນສະພາ, ຈຶ່ງມີການປັບປຸງເລື່ອງຂອງໂຄງສ້າງລາຄາຄືນໃໝ່ ເພື່ອໃຫ້ເໝາະສົມກັບສະພາບເສດຖະກິດສັງຄົມໃນປັດຈຸບັນ. ເພາະວ່າຫຼາຍຄົວເຮືອນ ຖ້າວ່າເປັນຄອບຄົວທີ່ມີລາຍໄດ້ໜ້ອຍ ຫຼືວ່າຄອບຄົວທີ່ມີສະມາຊິກຫຼາຍຄົນເນາະ ກໍຈະປະເຊີນກັບບັນຫາຄວາມຫຍຸ້ງຍາກໃນເລື່ອງຂອງຄ່າໄຟຫຼາຍສົມຄວນເນາະ. ບາດນີ້ເຮົາມາເບິ່ງອີກຂ່າວເນາະ ທີ່ບໍ່ຄ່ອຍດີປານໃດສຳລັບ ສປປ ລາວ ຂອງເຮົາ ກໍຄືຍັງຂາດດຸນເລື່ອງຂອງການຄ້າຂາຍລະຫວ່າງປະເທດເນາະ, ຂາດດຸນຕິດຕໍ່ກັນ 4 ເດືອນລຽນຕິດ ກໍຄືມູນຄ່າຫຼາຍກວ່າ 433 ລ້ານໂດລາສະຫະລັດ ສຳລັບມູນຄ່າຂອງການຂາດດຸນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ ກໍຄືລາວເອັກສເປີດຄືເກົ່າ. ມູນຄ່າການຄ້າຕ່າງປະເທດຂອງ ສປປ ລາວ ແມ່ນບໍ່ລວມການສົ່ງອອກໄຟຟ້າ, ເຫັນວ່າຍັງສືບຕໍ່ຂາດດຸນການຄ້າເປັນໄລຍະເວລາ 4 ເດືອນຕິດຕໍ່ກັນ ນັບຕັ້ງແຕ່ເດືອນມິຖຸນາຈົນເຖິງເດືອນຕຸລາປີ 2025. ເຄື່ອງໃຊ້ໄຟຟ້າເນາະ ຍັງກາຍເປັນສິນຄ້າທີ່ສົ່ງອອກຫຼັກ, ແຕ່ວ່າຍັງແບກພາລະຄ່າທີ່ວ່ານຳເຂົ້ານ້ຳມັນເຊື້ອໄຟ ແລະ ກໍພາຫະນະຕ່າງໆ ຕາມຕົວເລກຂອງກະຊວງອຸດສາຫະກຳບໍ່ໄດ້ເທື່ອເນາະ. ກໍຄືໃນຊ່ວງ 4 ເດືອນທີ່ຜ່ານມາ ມູນຄ່າການຄ້າແມ່ນລວມບັນລຸໄດ້ຫຼາຍກວ່າ 7.6 ຕື້ໂດລາສະຫະລັດ, ໂດຍແບ່ງອອກເປັນການສົ່ງອອກພຽງແຕ່ 3.6 ຕື້ໂດລາສະຫະລັດ, ໃນຂະນະທີ່ການນຳເຂົ້າສູງເຖິງ 4 ຕື້ໂດລາສະຫະລັດ, ສ້າງຊ່ອງວ່າງການຂາດດຸນທີ່ກວ້າງຂວາງສົມຄວນ. ສິ່ງທີ່ໜ້າຕື່ນຕົກໃຈກໍຄືມີແນວໂນ້ມການຂາດດຸນທີ່ມັນຈະເພີ່ມຂຶ້ນຢ່າງຕໍ່ເນື່ອງ, ຕັ້ງແຕ່ເດືອນມິຖຸນາ ຂາດດຸນຢູ່ທີ່ 32.9 ລ້ານໂດລາສະຫະລັດ, ເດືອນກໍລະກົດເພີ່ມຂຶ້ນເປັນ 85.5 ລ້ານໂດລາສະຫະລັດ, ເດືອນສິງຫາຂະຫຍາຍຕົວມາຕື່ມເປັນ 107.3 ລ້ານໂດລາສະຫະລັດ, ກ່ອນຫຼຸດລົງເລັກນ້ອຍໃນເດືອນກັນຍາເຫຼືອພຽງ 40.1 ລ້ານໂດລາສະຫະລັດ ແລະ ກັບມາສູງອີກໃນເດືອນຕຸລາ ກໍຄື 166.6 ລ້ານໂດລາສະຫະລັດ. ການຂາດດຸນລວມໃນ 4 ເດືອນມີມູນຄ່າສູງເຖິງ 433 ລ້ານໂດລາສະຫະລັດ. ຈີນຍັງເປັນຄູ່ຄ້າອັນດັບໜຶ່ງ ຫຼືວ່າເປັນລາຍໃຫຍ່ທີ່ສຸດຂອງ ສປປ ລາວ, ໂດຍມູນຄ່າການຄ້າທັງສອງຝ່າຍໃນເດືອນ 10 ປີ 2025 ບັນລຸໄດ້ຄື 5.2 ຕື້ໂດລາສະຫະລັດ, ຕິດຕາມມາດ້ວຍໄທທີ່ມີມູນຄ່າ 4.9 ຕື້ໂດລາສະຫະລັດ ແລະ ຫວຽດນາມ 1.7 ຕື້ໂດລາສະຫະລັດ. ການອີງອາໄສໃນຕະຫຼາດສາມປະເທດນີ້ເນາະ ເກືອບວ່າທັງໝົດລວມກັນກໍຄື 80 ເປີເຊັນຂອງການຄ້າ ຫຼືວ່າການສົ່ງອອກຂອງລາວ ຂອງການຄ້າລວມ ສະທ້ອນເຖິງການຂາດຄວາມຫຼາກຫຼາຍຂອງຕະຫຼາດທີ່ສົ່ງອອກ. ສິນຄ້າທີ່ສົ່ງອອກອັນດັບຕົ້ນໆ ໄດ້ແກ່ເຄື່ອງໃຊ້ໄຟຟ້າ ແລະ ກໍອຸປະກອນເຄື່ອງໃຊ້ໄຟຟ້າ 1.53 ຕື້ໂດລາສະຫະລັດ, ຄຳປະສົມ ແລະ ຄຳແທ່ງແມ່ນ 980.7 ລ້ານໂດລາສະຫະລັດ ແລະ ກະເກືອກາລີ 721 ລ້ານໂດລາສະຫະລັດ ແລະ ກະການເຕີບໂຕຂະແໜງອຸດສາຫະກຳ, ອຸດສາຫະກຳເຄື່ອງໃຊ້ໄຟຟ້າ ເປັນສັນຍານບວກທີ່ສະແດງເຖິງຄວາມຫັນປ່ຽນໄປສູ່ສິນຄ້າທີ່ມີມູນຄ່າເພີ່ມ. ຈາກແຕ່ກ່ອນສິນຄ້າສົ່ງອອກອັນດັບຕົ້ນໆ ຖ້າບໍ່ນັບໄຟຟ້າ ກໍຈະແມ່ນສິນຄ້າກະສິກຳ ເປັນຕົ້ນແມ່ນມັນຕົ້ນ. ທາງກົງກັນຂ້າມ, ລາວນຳເຂົ້ານ້ຳມັນເຊື້ອໄຟສູງເຖິງ 833.6 ລ້ານໂດລາສະຫະລັດ ແລະ ພາຫະນະທາງບົກ 770.9 ລ້ານໂດລາສະຫະລັດ ແລະ ຜະລິດຕະພັນເຄມີປະສົມສຳເລັດຮູບ ກໍຄື 618.4 ລ້ານໂດລາສະຫະລັດ. ນອກຈາກນີ້ຍັງມີບັນດາວັດຖຸທີ່ມີຄ່າ, ອຸປະກອນກົນຈັກ, ເຫຼັກ ແລະ ອື່ນໆ, ເຄື່ອງທີ່ເຮັດດ້ວຍເຫຼັກກ້າ, ເຊິ່ງການນຳເຂົ້ານ້ຳມັນເຊື້ອໄຟ ແລະກະພາຫະນະ ແລະອຸປະກອນເຫຼົ່ານີ້ ເປັນສິ່ງທີ່ຈຳເປັນໃນການປະກອບສ່ວນເຂົ້າໃນການພັດທະນາປະເທດ, ແຕ່ອີກໃນດ້ານໜຶ່ງ ກໍສະທ້ອນໃຫ້ເຫັນວ່າອຸດສາຫະກຳປຸງແຕ່ງຍັງບໍ່ເຂັ້ມແຂງເທົ່າທີ່ຄວນ. ອັນນີ້ຄືເລື່ອງຂອງການຂາດດຸນຂອງ ສປປ ລາວ ເນາະ ໃນຊ່ວງ 4 ເດືອນທີ່ຜ່ານມາ ຄ່ອນຂ້າງທີ່ຈະຫຼາຍ 433 ລ້ານໂດລາສະຫະລັດ ລວມກັນໃນ 4 ເດືອນເນາະ. ອັນນີ້ກໍຄືການຂາດດຸນທີ່ວ່າຕິດຕໍ່ກັນໃນ 4 ເດືອນ ຄືມັນບໍ່ແປກດອກສຳລັບ ສປປ ລາວ ຂອງເຮົາ ເພາະວ່າຄືເຮົາບໍ່ໄດ້ເນັ້ນການຜະລິດເອງ ກໍຄືເນັ້ນນຳເຂົ້າສິນຄ້າຈາກຕ່າງປະເທດຢູ່ແລ້ວເນາະ. ການທີ່ຈະຂາດດຸນນີ້ມັນກໍບໍ່ແມ່ນເລື່ອງແປກ. ຍັງບໍ່ບວກວ່າສິນຄ້າທີ່ສົ່ງອອກຂອງລາວທີ່ເຮົາອ່ານມານີ້ ກໍຄືສ່ວນໃຫຍ່ມັນເປັນຂອງທຸລະກິດທີ່ເປັນຂອງຕ່າງຊາດທີ່ເຂົ້າມາລົງທຶນໃນບ້ານເຮົາ ມາຜະລິດແລະກໍສົ່ງອອກ. ຕົວເລກມັນເປັນຂອງລາວ ແຕ່ວ່າເງິນແທ້ໆມັນເປັນຂອງຕ່າງປະເທດເນາະ. ສຳລັບສິນຄ້າທີ່ເປັນຂອງລາວແທ້ໆ ສ່ວນໃຫຍ່ກໍຈະເປັນສິນຄ້າກະເສດ ຫຼືວ່າສິນຄ້າກະສິກຳ ພວກມັນຕົ້ນ ຢາງພາລາ ຫຼືອີ່ຫຍັງແບບນີ້ ກໍຈະເປັນຂອງລາວແທ້ໆ ພວກເຍື່ອໄມ້ ຫຼືຫຍັງຕ່າງໆເນາະ. ອັນນີ້ເປັນຂອງລາວ ຖ້າວ່າເປັນສິນຄ້າກະສິກຳ ຫຼືວ່າສິນຄ້າກະເສດ. ແຕ່ຖ້າເປັນພວກອຸດສາຫະກຳການຜະລິດ ສ່ວນໃຫຍ່ຈະເປັນຂອງຕ່າງປະເທດທີ່ເຂົ້າມາລົງທຶນ ແລ້ວກໍສົ່ງອອກໃນໂຄຕາຂອງ ສປປ ລາວ. ປະເພດພວກເສື້ອຜ້າ ເຄື່ອງໃຊ້ໄຟຟ້າຕ່າງໆ ສ່ວນໃຫຍ່ຈະເປັນຕ່າງປະເທດເຂົ້າມາລົງທຶນ ແລະ ສົ່ງອອກໄປຍັງປະເທດທີສາມເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊ ຈະເລີນຊັບ ຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.